ກ່ອນອື່ນໝົດເນາະ ໃຫ້ເຮົາຕື່ມຂໍ້ມູນເຂົ້າແຕ່ລະຊ່ອງກ່ອນແບບນີ້. ຫຼັງຈາກນັ້ນໃຫ້ຄລິກເອົາຫ້ອງທຳອິດຂອງຊ່ອງ ແລ້ວເລື່ອນໄປທີ່ຄຳວ່າຕົວເລກ ຫຼື number ແລ້ວມັນຈະມີຊ້ອຍເລືອກໃຫ້ເຮົາຕິກລົງບາດໜຶ່ງ. ຫຼັງຈາກນັ້ນໃຫ້ໄປຫາຕົວລຸ່ມສຸດ ຖ້າເຮົາຈະຕັ້ງຄ່າເອງ. ຫຼັງຈາກນັ້ນໃຫ້ລົງມາອີກຕົວໜຶ່ງ ກໍຄືວ່າຄ່າຄຳນວນເອງ ແລ້ວໃຫ້ມາເລືອກເອົາຕົວທີສີ່ ຕົວນີ້. ຫຼັງຈາກນັ້ນໃຫ້ເພີ່ມເປັນສູນອີກຕົວໜຶ່ງ ພ້ອມກັບຄຳວ່າກີບ ແລ້ວກົດຄຳວ່າຕົກລົງ. ໃນກໍລະນີນີ້ເຮົາສາມາດລາກໄດ້ ຫຼືວ່າເຮົາຈະທາສີໃໝ່ກໍໄດ້. ຕົວຢ່າງທາສີໃໝ່ ເຮົາໄປຫາທີ່ຕົວ number ແລ້ວຕົວຕັ້ງຄ່າເອງ ເຂົ້າກຳນົດເອງ. ຕົວທີ່ເຮົາຕັ້ງໄວ້ເທື່ອໜຶ່ງແລ້ວ ມັນຈະຢູ່ລຸ່ມສຸດແບບນີ້ ນີ້ແບບນີ້ ເຮົາກົດໂອເຄອີກບາດ. ນີ້ເນາະ ສຳລັບທຣິກຕົວນີ້. ສ່ວນທຣິກຕົວຕໍ່ໄປກໍຄືການລາກມື້ໃຫ້ມັນໂອໂຕ້ ເຮັດແນວໃດ? ໃນກໍລະນີທີ່ເຮົາພິມທົ່ວໄປ ວັນຈັນ ແລ້ວເຮົາລາກ ມັນຈະເກີດເປັນກໍລະນີຂໍ້ມູນຊ້ຳກັນ. ວິທີເຮັດແນວໃດເນາະ ໃຫ້ມື້ມັນເປັນໂອໂຕ້? ຂັ້ນຕອນອີກ ເຮົາຄລິກເອົາຫ້ອງໃດຫ້ອງໜຶ່ງກໍໄດ້ ແລ້ວເຂົ້າມາທີ່ຄຳວ່າ data ແລ້ວເຂົ້າມາທີ່ຄຳວ່າລຽງລຳດັບຂອງໃຫຍ່ຫານ້ອຍ ແລ້ວມັນຈະເປີດໜ້າຕ່າງນີ້ຂຶ້ນມາໃຫ້. ຫຼັງຈາກນັ້ນໃຫ້ຕິກເຂົ້າບ່ອນນີ້ ແລ້ວມັນຈະມີຄ່າວ່າກຳນົດເອງ. ຟາກເບື້ອງຊ້າຍມືຕົວນີ້ຈະເປັນຂໍ້ມູນທີ່ເຮົາເຄີຍແອັດ ແລະ ຂໍ້ມູນຂອງມານຳຕົວ Excel. ເມື່ອເຮົາຢາກໃຫ້ເພີ່ມຄ່າໃໝ່ໂດຍເຮົາກຳນົດເອງ ໃຫ້ຕິກເຂົ້າຄຳວ່າ new ແບບນີ້ ແລ້ວພິມຂໍ້ມູນທີ່ເຮົາຕ້ອງການ ກໍຄືວັນຈັນ ແລ້ວໃຫ້ enter ລົງ ແລ້ວພິມມື້ຕໍ່ໄປທີ່ເຮົາຕ້ອງການໃຫ້ມັນຂຶ້ນມາ ກໍຄືວັນອັງຄານ ພິມແບບນີ້ໄປຈົນຈົບ. ຫຼັງຈາກເຮົາພິມຂໍ້ມູນຄົບແລ້ວ ໃຫ້ຕິກເຂົ້າຄຳວ່າເພີ່ມ ແລ້ວມັນຈະຍ້າຍຂໍ້ມູນດັ່ງກ່າວຫັ້ນມາຢູ່ເບື້ອງຊ້າຍມື. ຫຼັງຈາກນັ້ນໃຫ້ກົດໂອເຄ. ໃນກໍລະນີນີ້ເຮົາກົດຍົກເລີກກໍໄດ້ ຕົວນີ້ ແລ້ວເຮົາລອງໄປລາກໃໝ່. ມັນຈະເປັນກົງກັບຂໍ້ມູນຕົວເລື່ອງຂອງມັນແລ້ວ. ເຮົາລອງພິມໃໝ່ອີກເທື່ອໜຶ່ງ. ແລ້ວລາກໃໝ່.